ມັກໝ່ອງທີ່ປຸກເຮືອນຊັ້ນບໍ່ພໍ່ ບາດນີ້ນະ? ເອົາມາຝັ່ງນີ້ກ່ອນ. ອັນນັ້ນຜັງໄມ້ບໍ່ ຄືປູກອັນນີ້ນະ? ມັນຕິດນີ້ ມັນຕິດຢູ່ນີ້ບໍ່? ແມ່ນຕິດນະ. ໂອ້ ມັນຕິດ. ໄປຊ່ຳນີ້ເລີຍໄດ້ 7 ແມັດແຕ່ ແມ່ນ ພໍດີລະ ເພາະວ່າແລ່ນແລ້ວກໍຮອດບຸມໝ່ອງກະຕຸກພຸ້ນ ກະຕຸກບໍ່ ພໍດີລະ. ໂດຍ ໂດຍ ແລະໃຫ້ອັນນັ້ນທາງພໍ່ຊ່າງນັ້ນວັດຕາມຂະໜາດເຮືອນຄົວກໍໄດ້ແລ້ວພໍ່ເດີ. ໂດຍ ເຈົ້າດຶງຈາກແດນມານີ້ຮອດອັນນີ້ ແລະຈາກອັນຕົວນັ້ນຫ້າ ແລ້ວເອົາຕົວນີ້ເປັນຫົກຊະ ຫົກແລ້ວດຶງໄປພຸ້ນ. ໂອ້ ມຶງແນ່ ມຸດນີ້ມັນຈືເບິດເດນີ້ຊ່າງ ເຕັມເບິດເລີຍນີ້ ຮຽບຮ້ອຍແລ້ວນີ້ ຫາໝ່ອງໄວ້ໂລດ. ມຸດຈັກແມ່ນມຸດອີ່ຫຍັງແລ້ວນີ້ ມັນຕອມແລ້ວນີ້. ສົງໄສກັບເຂົ້ານີ້ແຊບແລ້ວນີ້ ເບິ່ງນີ້ ເຄາະແດ່ ໂອ້ ໜຽວແທ້ນີ້ ມຸດກໍໄດ້. ໂອ້ຍເນາະ ເອົາໄວ້ຢູ່ໃນໝ່ອງແດດໝ່ອງນີ້ກໍຍັງມາອັນນີ້ຢູ່. ອັນນີ້ຕະປູ ອັນນີ້ພີ່ນ້ອງເນາະ. ເອົາ ມາເບິ່ງນຳກັນ. ເອົາ ວ່າຕະໂລ ເອົາໄວ້ກິນເລີຍ ນ້ຳກ້ອນ ແລ້ວກໍຈັ່ງຊື້ໃສ່ກະຕິກເອົາເນາະ. ເອົາ ມື້ນີ້ເດີນທາງມານຳກັນສີ່ຄົນພີ່ນ້ອງເນາະ. ມື້ນີ້ໜ້າຈະປະກອບ ໜ້າຈະແລ້ວມື້ນີ້ພີ່ນ້ອງເນາະ. ກຳລັງຈັບຊ່ອຍກັນຢູ່ເນາະພີ່ນ້ອງເນາະ. ເນາະ ເອົາ ຫາກໍມາແຕ່ຂຶ້ນບ້ານໃໝ່ເຮືອນຂອງທາງນ້ອງລຽງເນາະພີ່ນ້ອງເນາະ. ແລ້ວກະຫຼັງຈາກນັ້ນແລ້ວກະກັບມາຢູ່ເຂດຂອງທາງນ້ອງປັອບ ອັນນີ້ພີ່ນ້ອງເນາະ. ມາຕິດຕາມເບິ່ງນຳກັນອີກ ສຳລັບທາງວຽກງານເນາະ ສຳລັບທາງບ້ານເຮືອນຊານນີ້ແຫຼະພີ່ນ້ອງ ກຳລັງເລີ່ມ ກຳລັງ ຈໍເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ກະມາອັບເດດບາດນີ້ພີ່ນ້ອງເນາະ ເພາະວ່ານີ້ກະເປັນວຽກງານເຮົາເດ້ນີ້ພີ່ນ້ອງເອີຍເນາະ. ອັບເດດທຸກຂັ້ນຕອນ ໃຫ້ພີ່ໃຫ້ນ້ອງ ໃຫ້ປ້າດຸງ ແລ້ວກະທາງຜູ້ໃຫຍ່ທີ່ເພິ່ນໄດ້ມອບໝາຍມອບງານໃຫ້ທາງເຮົານີ້ ມີວຽກມີງານເນາະ ພີ່ນ້ອງເນາະ. ເພາະສະນັ້ນເຮົາກໍຕ້ອງຕິດຕາມໃຫ້ທາງຜູ້ໃຫຍ່ເພິ່ນເບິ່ງຕາມຂັ້ນຕອນບາດນີ້ພີ່ນ້ອງເນາະ. ເອົາ ອັນໃດຜິດ ອັນໃດຖືກ ອັນໃດບໍ່ດີບໍ່ງາມ ສາມາດຕິຊົມໄດ້ເດີພີ່ນ້ອງເດີເນາະ. ເຮົາສາມາດ ທາງທີມງານສາມາດປ່ຽນໃຫ້ໄດ້ເນາະພີ່ນ້ອງເນາະ. ເບິ່ງນຳກັນບາດນີ້ພີ່ນ້ອງເນາະ ໄປເນາະ. ພຸ້ນລະ ໂອ້ ກະປູນັ້ນແທ້ເນາະ. ໂອ້ ແດດແຕ່ເຊົ້າແທ້ມື້ນີ້ເນາະ. ໂທ້ ເອົາເລື່ອງຢູ່ເດ້ນີ້ເນາະ. ນີ້ກຳລັງບ່າຫຍັງເກາະ ຊິຍົວບໍ່ໂຕນີ້? ຊິຍົວນີ້ເພິ່ນບ່າເອົາເລີຍເນາະ ບໍ່ໄດ້ກາດເອົາເນາະ. ໂອ້ ລະອຽດແຮງພີ່ນ້ອງ. ປະກອບໄດ້ອັນຄູ່ໜຶ່ງແລ້ວເນາະ. ສອງ ສອງແລ້ວບໍ່? ສອງຄູ່ ຍັງເຫຼືອອີກສອງບໍ່ພໍ່? ເບິດ ມີແຕ່ເກົ້າເສົາ. ເອົາ ສະແດງວ່ານີ້ປະກອບແລ້ວ ແລ້ວກໍແມ່ນເບິດໄດ້ວຽກບັດນີ້ເນາະ. ເບິດ ມີແຕ່ ມີແຕ່ເຄິ່ງບໍ່? ໂດຍ ເຄິ່ງອັນ ເຄິ່ງແບບບັດນີ້ເນາະ. ເຄິ່ງແບບກັບຊິຕໍ່ຂໍ້ຊ່ອງນັ້ນແຫຼະ ເພື່ອຊິຕັ້ງ. ອໍ ເພື່ອຊິຍໍຕໍ່ ຕໍ່ໄວ້ເນາະ ໄວ້ ວາງໄວ້ ເພື່ອບໍ່ໃຫ້ ອັນນ່າ ຈັກວ່າຊິໄດ້ຍໍວັນພຸດນີ້ບໍ່ ຫຼືວ່າວັນສຸກ? ສາກຕີນເສົາ ວ່າຕີນເສົານີ້ ອາດຈະແມ່ນວັນສຸກພຸ້ນແຫຼະຊະເນາະ. ໂອ້ຍ ເຫິງຢູ່ເດ້ນີ້ ອັນທີ່ເວົ້າກະ ເອົາ ພໍດີເກັບວຽກງານໄປກ່ອນເນາະ ກົບໄມ້ກົບຕອກແລ້ວໄປກ່ອນເນາະພໍ່ເນາະ. ໂດຍ ເປັນແປ້ນເປັນຫຍັງຫັ້ນແຫຼະ. ເຫຼືອມາເລື້ອຍ. ຖານຕ່ຳນີ້ 2 ແມັດພີ່ນ້ອງ ຖືວ່າສູງບັດນີ້. ແລ້ວກໍດຶງຂຶ້ນໄປນີ້ກໍສອງ ຖືວ່າ 2 ຄູນ 2 ນະ ຄັນຊິເວົ້າກັນ ຄວາມສູງ. ເຂົ້າເນາະ ເລື່ອຍອັນນີ້ກໍໄດ້ ນ້ອຍໆນີ້ກໍ ກວດຈາດດີໆນີ້. ແມ່ນກຸບພີ່ນ້ອງເອີຍເນາະ. ອັນ ມໍໂຕໂລໝວກບໍ່ໄດ້ມີບໍ່? ບໍ່ມັກໝວກ. ອໍ ຫຼືວ່າບໍ່ມັກໃສ່ບໍ່? ມັກໂຕໂລປົດນະ ໃສ່ກົບນະ. ອັນຢູ່ເຮືອນພຸ້ນກໍບໍ່ໄດ້ມີໝວກບໍ່? ໂດຍ. ອ້າວເນາະ ຮ້ອນແດດແທ້ນີ້. ໃສ່ກົບ. ເອົາ ເຈົ້າຂອງເຮືອນຊານ ຫາກໍມາແຕ່ຂຶ້ນເຮືອນນ້ອງລຽງເນາະ ທາງນີ້ກະຕາມຫຼັງກັນມາແຫຼະ ກິນນີ້ກະພີ່ນ້ອງເອີຍ. ໂອ້ ຮ້ອນແທ້ນີ້ເນາະ. ເຂົ້າມາພີ້ກ່ອນກໍໄດ້ເບິ່ງ ມີແຕ່ວ່າໃສ່ຮົ່ມນີ້ແຫຼະເນາະ. ຄັນວ່າອັນເຮົາເຮັດໂຕນີ້ແລ້ວ ກໍມີແຕ່ວ່າອັນໝັກໝ່ອງຊິປຸກເຮືອນຊັ້ນບໍ່ພໍ່ ບາດນີ້ນະ? ເອົາມາຝັ່ງນີ້ກ່ອນກໍໄດ້. ກໍຊິເອົາຈຸດໃດສະບາດນີ້ເນາະ? ກົກອັນນີ້ນີ້ຊິໄດ້ອັນເອົາອອກຢູ່ບໍ່ ຫຼືວ່າແນວໃດເນາະ? ເອົາອອກເລີຍ ຕັດໄດ້ເນາະ. ໂດຍ ຢ້ານມັນເກີນນະ ມັນກາຍກັບດິນ ຮອດພຸ້ນກໍມັນຊິລົງໄປຮອດເຮືອນ ເຮືອນ 7 ແມັດ ຫຼາຍເຕີບ 7 ແມັດ ກວ້າງຍາວເຕີບແລ້ວເນາະ. ໂດຍ. ເພື່ອອັນນັ້ນຫຼັງມັນອີກ. ໂດຍ. ຫ້າງ ມັນຊິໄດ້ຂີ່ປານນັ້ນເດ້ເນາະ. ໂດຍ ຫ້າງຊິຍົວພຸ້ນນີ້ມັນກໍຕິດ ບໍ່ຕັດ ຕັດແລ້ວຊະ. ອັນຕັດເລີຍບໍ່ພໍ່ ຫຼືວ່າເອົາໄວ້ກ່ອນ? ເພາະວ່າຊຸມເຈົ້າກໍເຮັດອັນນີ້ແລ້ວກໍຊິໄດ້ເຄິ່ງໄວ້ໄດ້ເນາະ. ໂດຍ. ນີ້ແຫຼະສະ ມີແຕ່ທາງນ້າບ່າວຈະຢູ່ບໍ່ ຫົວໜ້າໜ່ວຍ? ບໍ່ຮູ້ຄືກັນ ດຽວໄປ ຢູ່ ຢູ່ບໍ່? ໄປປຶກສາລາວໄປ ປານນັ້ນກໍປຶກສາລາວ ກໍຖ້າວ່າລາວມີຈັກສະຕິງກໍ ຊິຢືມຈັກເຂົາເຈົ້າມາບໍ່ ແລ້ວ ຈັກມາແລ້ວກໍມາຕັດ. ແມ່ນ. ຕັດອອກເລີຍຊະເນາະ ເພາະວ່າກໍ່ສ້າງເພິ່ນແລ້ວວຽກໂຕນີ້ແຫຼະ ເພິ່ນຊິໄດ້ເຄິ່ງ ແລ້ວຊິຂວາມໄປເລີຍເດ້. ໂດຍ. ໄດ້ ຊິໄດ້ ຫຼືວ່າຕັດມື້ນີ້ເລີຍບໍ່ ຢ້ານຄົນບໍ່ຢູ່ເຮືອນ. ກໍຈັ່ງວ່າລອງຖາມເບິ່ງ. ໂດຍ. ນີ້ລອງຖາມເບິ່ງເດີ. ໄມ້ກອກ ເອົ້າ ພວກເຮັດອັນນັ້ນໄດ້ ເຮັດຫາ ມັນໂປ່ງຫາທຸງເລີຍ ເຫັນບໍ່? ຕ້ອງ ມັນອັນນີ້ແຫຼະເນາະ. ມັນກົກຕິດບໍ່? ນາຍໃຫຍ່ເຈາະນະ. ອັນນັ້ນຜັງໄມ້ບໍ່ ຄືປູກອັນນີ້ນະ? ມັນຕິດນີ້ ມັນຕິດຢູ່ນີ້ບໍ່? ແມ່ນຕິດນະ. ໂອ້ ມັນຕິດ. ໂປ່ງຂຶ້ນເລີຍເນາະ. ຄືວ່າປູກລືມເລີຍ. ເອົາເປັນກົກໄມ້ເລີຍບໍ່ຢູ່ນີ້ນະ? ໂດຍ ແມ່ນນະ ກົກໄມ້ເລີຍ. ອໍ ໄປລືມເລີຍ ນຶກວ່າຜັງ ບໍ່ແມ່ນເນາະ. ເອົາ ຫັ້ນລະ ກະມີແຕ່ວ່າ ຄັນບໍ່ຕັດມື້ນີ້ກະມື້ອື່ນເນາະ. ໂດຍ ມື້ອື່ນກໍໄດ້. ເອົາ ມື້ອື່ນກໍໄດ້ເດີນ້ອງເດີ ໄປຖາມຈັກນຳເຂົາເຈົ້າເດີ. ເຮົາຊິຄວາມໝ່ອງນີ້ບໍ່? ຮະ? ເຮົາຊິຄວາມໝ່ອງນີ້ບໍ່? ອັນໃດກໍ? ເຮົາຊິເຮັດລົມໝ່ອງໃດ? ຈັ່ງໃດກໍຢ່າເພິ່ນດອກ ດຽວເຈົ້ານະໄປຫາຈັກມາເດີ. ໂດຍ. ບໍ່ຍາກດອກ ນັ້ນຊ່າງເພິ່ນຕັດກໍໄດ້. ເພາະວ່າມື້ນີ້ຫັ້ນເພິ່ນໄປວຽກເບິດແລ້ວແມ່ນບໍ່? ເພາະວ່າຕອນ ຕອນແລງ ແລ້ວເຈົ້າໄປບອກເພິ່ນ. ໂດຍ ຢືມຕອນແລງ. ແມ່ນ ໄປບອກເພິ່ນວ່າເຮົາຢືມຈັກ ແລ້ວກະ ໂດຍ ຊ່າງເຮົາ ມັນກໍໄດ້ຊ່ຳນີ້ເລີຍ ໄດ້ 7 ແມັດ ແຕ່ ແມ່ນ ພໍດີແລ້ວ ເພາະວ່າແລ່ນແລ້ວກໍຮອດບຸມໝ່ອງກະຕຸກພຸ້ນ ກະຕຸກບໍ່ ພໍດີລະ. ໂດຍ ພໍດີລະ ມັນກະ ທາງເສັ້ນນີ້ບໍ່ໄດ້ອັນເປັນທາງຫຼັກແລ້ວວ່າເນາະ ສາມາດປິດໄດ້ເລີຍເນາະ. ປິດໄດ້ເລີຍ. ອໍ ໂອເຄຊະ ເສົານະຊິຢູ່ຮອດໝ່ອງເຈົ້າຢືນຫັ້ນເນາະພໍ່ເນາະ. ພໍດີ ທາງພຸ້ນກໍໜ້າບ້ານອີກໜ້ອຍໜຶ່ງ ພໍດີແລ້ວເນາະ. ໂດຍ. ປະມານ 3 ແມັດປາຍ ເກືອບ 4 ແມັດ ກໍຖືວ່າຫຼາຍຢູ່. ເຮືອນຄົວເຮົາຊິເອົາຝັ່ງນັ້ນບໍ່? ຄົວນີ້ເອົາຝັ່ງນີ້ຊະ. ຝັ່ງນີ້ບໍ່? ໂດຍ ເພາະວ່າຕັດໂຕນີ້ເອົາໄວ້ຂອງຄົວຫ້ອງນ້ຳ ເອົາ ເອົາ ຊິດຄົວ ເຮົາຍັງຍໍເຮືອນໂຕນີ້ເດ້. ໂຕໃດ? ເຮືອນໂຕເກົ່ານີ້. ວ່າຊິຍ້າຍແລ້ວ ວ່າຊິຍົກ. ຄັນຈົ່ງໜ້ອຍດຽວກໍບໍ່ໄດ້ ຕ້ອງໄປຈົ່ງເອົາໄວ້ບ່ອນນັ້ນອີກ. ອໍ ດຽວເດີ ອັນນ່າຊິເອົາເຮືອນຫຼັງໃຫຍ່ນີ້ເປັນເຮືອນຄົວຊັ້ນບໍ່? ໂດຍ ເພາະວ່າ ອໍ ກະຍັງດີ ເດີ ເດີ ພໍ່ມາພີ້ກ່ອນຊະພໍ່ ມາພີ້ກ່ອນ ເຈົ້າມາຢືນນີ້ກ່ອນ ເຮົາຊິປຶກສາເຈົ້າ. ເອົາ ອັນນ່າ ເຮືອນຄົວຫັ້ນມັນຍາວເທົ່າໃດ? 6 ແມັດບໍ່? ຂ້ອຍບໍ່ຮູ້. 5 ແມັດເນາະ. ໂດຍ. 5 ແມັດກະ 4 ແມັດ ຄັນວ່າເຈົ້າຊິເອົາເຮືອນຄົວຕັ້ງຢູ່ນີ້ເນາະ. ໂດຍ. ແລ້ວໃຫ້ອັນນັ້ນທາງພໍ່ຊ່າງນັ້ນວັດຕາມຂະໜາດເຮືອນຄົວກໍໄດ້ເດີພໍ່ເດີ. ໂດຍ. ເຈົ້າດຶງຈາກແດນມານີ້ຮອດອັນນີ້ ແລ້ວຈາກອັນຕົວນັ້ນຫ້າ ແລ້ວເອົາຕົວນີ້ເປັນຫົກຊະ ຫົກ ແລ້ວດຶງໄປພຸ້ນ ເອົາໄປພຸ້ນເລີຍ ເຮືອນໃຫຍ່ໄປພຸ້ນເລີຍ. ປະກອບແລ້ວຫົກເລີຍ. ຮະ? ຫົກແລ້ວ ຂ້ອຍປະກອບຫົກເລີຍ. ບໍ່ແມ່ນ ເວົ້າອັນໜ້າດິນນີ້ເດ້. ໜ້າດິນ ເພາະວ່າເພື່ອຕົວນີ້ຍ້າຍຈົມມາພີ້ນະ. ໂດຍໆ ເພື່ອຕົວນີ້ໃຫ້ໄດ້ຫົກ. ແມ່ນໆ ເພາະວ່າຕົວນັ້ນຫ້າເດ້ ເພາະວ່າລາວຊິເອົາຕົວນັ້ນມາເປັນເຮືອນຄົວ ແລ້ວມາຕໍ່ມາໃຫ້ມັນຢູ່ຝັ່ງນີ້ຊະ. ຄັນຊິເອົາໄປຢູ່ໜ້າບ້ານພຸ້ນ ບັດມັນກໍຄືບໍ່ງາມແບບໜຶ່ງເນາະ ໃຫ້ເຮືອນໃຫຍ່ຊະ ແມ່ນ ຢູ່ໜ້າບ້ານນະນະ. ດຶງອອກມາປະມານຈັກ 6 ແມັດ ແລ້ວຫຼັງຈາກ 6 ແມັດກໍເອົາເຮືອນໃຫຍ່ໄປເລີຍນະພໍ່. ໂດຍ ແລ້ວກໍເຈົ້າດຶງໄປເລີຍ. ໃຫ້ຈົ່ງເອົາໄວ້ໜ້ອຍດຽວໄດ້ບໍ່ ວ່າເຂົາຢ້ານງູ. ຮະ? ຢ້ານງູຂຶ້ນເຮືອນ ຈົ່ງໄວ້ຊ່ຳໂຕນີ້ນີ້ໄດ້ບໍ່? ກໍຄື ມັນກໍຕ້ອງເບິ່ງໜ້າດິນເຈົ້າໄດ້ຫຼາຍນະ ຫຼັກດິນມັນກໍ ດິນມັນບໍ່ໄດ້ກວ້າງ. ອໍ ໂດຍ. ມັນຕ້ອງມີໜ້າບ້ານນະ ຕ້ອງມີນຳໃດ. ໂດຍ. ມັນບໍ່ມີໜ້າບ້ານນະ ມັນຊິ ບໍ່ງາມ ມັນຊິ ວ່າມັນກໍບໍ່ງາມ. ໂດຍ ນະ ນາຍຂ້າຫຼວງນະ. ແຕ່ວ່າຊິ ມັນກໍຕ້ອງຕັ້ງມຸມນີ້ແຫຼະ ຄັນນັ້ນກໍຍ້າຍມາພີ້ແຫຼະ. ໂດຍ ເພາະທາງນັ້ນເອົາເປັນໜ້າບ້ານໄດ້ຊະ ຕອນນັ້ນມັນໂລ່ງເລີຍນະ ໝ່ອງແມ່ເຈົ້າຢືນຢູ່ນະ. ໂດຍ. ພາກັນໂຈມແລ້ວມາຕັ້ງຢູ່ນີ້. ໂດຍ. ເອົາຊິດກັບແດນນີ້ໂລດ ເປັນຫຍັງດອກ. ໂດຍ. ຊິດກັບແດນເລີຍ ຊິດກັບແດນ ແລ້ວກໍເຮືອນໃຫຍ່ກໍຫຍັບມານີ້ ແລ້ວກໍແມ່ນໃຫ້ພໍ່ເພິ່ນໄລ່ໄປພຸ້ນເລີຍ. ໂດຍ. ວັດໄປນີ້ເລີຍ. ໄດ້ເນາະ. ໂດຍ. ແຕ່ວ່າກ່ອນອື່ນນີ້ ຕອນແລກນີ້ເຈົ້າໄປຢືມຈັກເພິ່ນເດີ. ໂດຍ ໄດ້. ແລ້ວຕອນເຊົ້າແລ້ວເຮົາຈັ່ງມາເບິ່ງນຳກັນ ແລ້ວກໍແມ່ນ ຕັດອອກ ຕັດອອກເລີຍ. ໂດຍ. ຕັດແລ້ວກໍຂຸດ ໄມ້ຕົວນີ້ເອົາເຮັດພື້ນກໍໄດ້. ຈັ່ງວ່າເດີ ນີ້ກໍແລ້ວແຕ່ຄົນຊິເອົາບໍ່ເອົາ. ລົດເດ້. ຈັກລາວວ່າຢາກເອົາໄມ້ນີ້ເຮັດພື້ນລາວວ່າ. ໂອ້ ເຮັດພື້ນເຮັດຫຍັງກໍ ໄດ້ເນາະ. ນີ້ງາມເດ້ແກ່ນມັນໄດ້. ແກ່ນບໍ່? ໂອ້ ແກ່ນ ງາມເດ້ ເຂົາກໍຂາຍອີກເດ້ ເຂົາຊື້ອີກແກ່ນ. ແມ່ນ ຂ້ອຍເຫັນຢູ່ ເຂົາເຈົ້າເຮັດເສົາເຮືອນກໍໄດ້. ງາມເດ້ແກ່ນ ແກ່ນດູ ແກ່ນຄືອັນນັ້ນມີ ແກ່ນມີເນາະ. ນີ້ ເຮົາຊິເຮັດແບບແຫ່ເຮືອກັນກີຕະຈຽນ ເຂົາເອີ້ນແນວໃດກໍ ກໍແລ້ວແຕ່ເນາະ ແລ້ວແຕ່ຕັດອອກມາ ຕັດອອກມາເປັນເສົາ ແລ້ວກໍຈັ່ງມາແປຮູບເອົາ. ເຮົາເວົ້າເອົາເຮືອນຕົວນີ້ມາແປະນີ້ ມັນກັບຕົວນີ້ເລີຍ ພໍດີຫ້າງຕົວນັ້ນມັນກໍໂຈະກັບເຮືອນນີ້ແຫຼະ ຫ້າງຕົວນີ້. ອໍ ຫຼືວ່າອັນນ່າ ໂຈມຕົວນັ້ນຫຍັບຂຶ້ນໄປຫັ້ນເນາະ. ໂດຍ. ຫຍັບຂຶ້ນໄປຫັ້ນກໍບິດຢູ່ເນາະພໍ່ເນາະ. ໂດຍ. ວ່າຊິເອົາຕົວນີ້ ບາງທີກໍຊິເຮັດບືດ. ເອົາງ່າຍໆຊະ ກໍຖ້າວ່າເອົາຕົວນັ້ນຫຍັບຂຶ້ນໄປໄດ້ຫັ້ນແຫຼະ ອັນໝ່ອງທີ່ວ່າເຮົາເຫຼືອມາຈາກໝ່ອງທາງຫຼັງເຮົານີ້ ແມ່ນບາງເທື່ອມີອະນາຄົດໄວ້ປຸກສ້າງອີກກໍໄດ້ເນາະ. ໂດຍ. ເຮັດຫ້ອງນ້ຳຫ້ອງໃນ ຫຼືວ່າ ຫ້ອງນ້ຳ ກະເທີບເນາະ ໝ່ອງເກັບເຄື່ອງເກັບຂອງເນາະ. ໂດຍ. ອໍ ໂອເຄ ເອົາຈັ່ງຊັ້ນກໍໄດ້ຊະ ເອົາຫຍັບເຂົ້າຫັ້ນກໍໄດ້ນ້ອງປັອບເດີ ຕົວນີ້ນະ ຫຍັບເຂົ້າໄປຫັ້ນ ເອົາສຸດຊິດແດນຫັ້ນກໍໄດ້. ທາງນີ້ກໍເອົາເຜື່ອໄວ້ ເຜື່ອໄວ້ອະນາຄົດ ແລ້ວກໍຕໍ່ອອກໄປ ແລ້ວກໍເຮັດຫ້ອງນ້ຳຫ້ອງຫຍັງໄລ່ໄປພຸ້ນ ເຮັດຄອງເຮັດຫຍັງໄປຫັ້ນລະ. ໂດຍ. ເພາະເພິ່ນກຳລັງວັດຢູ່ ປະມານນັ້ນແຫຼະ ບິດອີກດອກ. ເຫຼືອບໍ່ໄດ້ຫຼາຍເດ້ ບໍ່ພໍ ຫຼັກນ້ອຍໆເດ້. ຄັນວ່າມັນຍາວກວມໄປຮອດດິນຮອດໝ່ອງກົກໝີ້ພຸ້ນນະແມ່ນ ອັນນີ້ມັນສັ້ນໆນັ້ນເດ້ ບໍ່ໄດ້ຮອດເດ້. ເຫຼືອໜ້ອຍດຽວໜຶ່ງນະ ໜ້າບ້ານກະ. ເພາະວ່າເຮືອນມັນກໍ 6 ຄູນ 7 ວ່າເຮືອນກໍຫຼັງໃຫຍ່ແດ່ ຄັນວ່າ 3 ຄູນ 4 ຫຼືວ່າ 4 ຄູນ 5 ນີ້ມັນກໍຊິອັນນີ້ອີກແນວໜຶ່ງ. ຍ່າງມາພີ້ກ່ອນ. ປະມານນີ້ບໍ່ເຈົ້າວ່າ ນີ້ແຫຼະເນາະ. ນີ້ພີ່ນ້ອງ ແລ້ວກໍເດືອຈາກມານີ້ກໍປະມານ 3 ແມັດປາຍໜຶ່ງ ເຮືອນ. ເນາະ ເອົາ ໂອເຄລະ ແຍງເບິ່ງນຳກັນ. ບໍ່ ໂຕນີ້ບໍ່? ເອົາ ຄິວອອກ ໂຕນີ້. ສອງ ສີ່ ຫົກ ເຈັດ ແປດ ເກົ້າ ເບິດແລ້ວເດ້ນີ້ເນາະ. ເຄຍສະຖານທີ່ເນາະ ເກັບໄມ້ເກັບຕອກຫຍັງພວກນີ້ລະ ເກັບຕ່າງໆໄວ້. ໄຖເພັດນະ ນ້າບ່າວຊິໄປຍິງນ້ຳບໍ່? ວິດຢູ່ບໍ່ສານີ້? ບໍ່ຮູ້ຄືກັນ. ເບິ່ງກ່ອນນະເນາະ ຂະຫຍັບລົດໃຫ້ລາວໄດ້ນີ້. ຈັບກ້ອງໃຫ້ບໍ່? ເອົາ ຈັບໃຫ້ ໄປ ມາເບິ່ງກໍໄດ້ ຂະຫຍັບລົດກ່ອນພີ່ນ້ອງ. ດຽວເດີ ແປັບໜຶ່ງເດີ ເຂົ້າມາພີ້ກ່ອນ. ແນ່ ໄດ້ບໍ່? ຈອດໄວ້ຫັ້ນກ່ອນບໍ່? ອ້າວ ໂອເຄສາວ. ມາຍັງ ມາແຕ່ໃສນະ? ສີດຢາມັນຕົ້ນ. ອັນກະຖາງນ້ຳບໍ່ ຄືກະຖາງຫຍັງນະ? ໂດຍ. ແລ້ວກະຖາງນ້ຳປະສົມຫຍ້າ ໄອ້ຫຍັງເກາະ? ຫຍ້າມັນຕົ້ນ. ແລ້ວໃສ່ອັນ ສີດ ໃສ່ຢາເນາະ. ໂດຍ. ເຕັມໝົດເລີຍພີ່ນ້ອງ. ສີດຢາໃຫ້ຫຍ້າ ຂ້າຫຍ້າເດ້. ບໍ່ແມ່ນວ່າສີດປຸຍ. ເອົາເນາະ ຄິດວ່າຊິຂະຫຍັບລົດໃຫ້ລາວຊິດອກ ຈອດໄວ້ນີ້ກ່ອນເນາະ. ເອົາຢູ່ນີ້ກໍໄດ້. ໂອເຄຊະເນາະ. ໄປຊະເນາະ ຕາມນັ້ນລະ. ຢ່າງລົດຄືຊິແປໆແທ້ນີ້ ຮ້ອຍບໍ່ຈັກນະ ເນາະ. ໄປກົດເບິ່ງດູ. ມັນງອກແລ້ວນີ້. ແມ່ນບໍ່? ໂອ້ ມຸຍມັນ ເປັນສູດມັນ. ບໍ່ຕ້ອງຕົກໃຈ. ໄປ ດຽວເຮົາໄປເບິ່ງນຳຊ່າງນຳກັນຈັກເລັກຈັກນ້ອຍພີ່ນ້ອງເນາະ ເພາະວ່າ ອັນນ່າ ປະກອບອີກປະມານເຕັມທີ່ກັນອີກເຄິ່ງຊົ່ວໂມງກະແລ້ວ ແລ້ວກະມານີ້ ທາງຊ່າງເພິ່ນກະຊິໄດ້ວັດເຄິ່ງໝ່ອງເສົາແບບເຮືອນຊານນັ້ນແຫຼະພີ່ນ້ອງ. ປະມານນັ້ນກະມີແຕ່ໃຫ້ນ້ອງປັອບນະ ບໍ່ແລງກະໄປຢືມຈັກເຂົາເຈົ້າ ຈັກຈະຕິງ ແລ້ວມື້ອື່ນກະຈັ່ງມາຕັດ ພາກັນເອົາໂຈມອອກເນາະ ກົກໝີ້ນະ. ມາ ດຽວຈັບກໍໄດ້ ໄປ ດຽວໄປເບິ່ງມານຳກັນອີກ. ຮ້ອນແທ້ນີ້ພີ່ນ້ອງ. ໂອ້ ຄັນວ່າດິນຮອດຢູ່ພີ້ນະງາມເນາະ. ແມ່ນ. ດິນຮອດໝ່ອງ ພີ່ນ້ອງ ໝ່ອງກົກໝີ້ຫັ້ນ ດຶງມານີ້. ມັນແບບມັນຊ້ຳກັນ ອັນນີ້ເຮັດເປັນສາມຫຼ່ຽມທອງຄຳ. ໂອ້ ຄືເຄີຍໄປແທ້. ເອົ້າ ເຮົາເຫັນເນາະ. ເຮົາເຫັນ ນີ້ຄັນລັກແດນນີ້ຮອດນີ້ ນີ້ດຶງໄປກົກໝີ້ພຸ້ນນີ້ງາມ. ອັນນີ້ມັນບໍ່ຮອດພຸ້ນ ມັນເດືອມ ມັນສຽວ ມັນສຽງນະພີ່ນ້ອງ ມັນສຽງເຂົ້າໄປໃຕ້ຕາລາງ. ຄັນຊິເວົ້າກັບໃຕ້ຕາລາງເຮືອນທາງຫົວໜ້າໜ່ວຍນັ້ນກໍເປັນດິນຂອງລາວ ມັນກວມຢູ່. ໂດຍ. ອະນາຄົດນີ້ກໍສາມາດ ໂອ້ຍ ຄັນວ່ານັ້ນນີ້ໃຫ້ລາວໂຈມອອກແຫຼະ ຄັນວ່າມີການປຸກສ້າງ ອຸ້ມລູກນ້ອຍໜີແລ້ວ. ຮ້ອຍແລ້ວເນາະ. ເອົາ ແຕ່ວ່າເຮືອນນີ້ສູງໄດ້ແບບງາມ. ແມ່ນ. 2 ແມັດ ທາງເທິງກໍ 2 ແມັດ. ບໍ່ແກ່ນ. ເປ້ໄອ້ໜຶ່ງໝວກ ເອີ ອີດອກຄົນກ້າມຢູ່ພີ່ນ້ອງເອີຍ ໂຈມເສົາກະ. ຍ ສຽງໄກ່ຂັນນັ້ນຄືເປັນສະບອຍແບບໜຶ່ງແທ້. ນະ ກໍມີແຕ່ວ່າອີກຈັກໜ້ອຍກໍໜ້າຈະປະກອບແລ້ວແຫຼະເນາະ. ໂດຍ. ກໍຕິດຕາມເບິ່ງນຳກັນ. ອາດຈະເປັນຊ່ວງແລງໆ ພີ່ນ້ອງ ຄັນວ່າມາທັນກໍຈັ່ງຊິເຂົ້າມາເບິ່ງນຳກັນອີກ. ໂດຍ. ຊ່າງເພິ່ນກໍຊິໄດ້ເຄິ່ງນະ. ໜ້າບ້ານກໍຊິເຫຼືອໄວ້ປະມານຈັກ 2 ຫຼື 3 ແມັດຫັ້ນແຫຼະພີ່ນ້ອງ ເພາະວ່າເຫຼືອໄວ້ຂ້າງໆພຸ້ນນຳແດ່ຫັ້ນແຫຼະເນາະ. ໂດຍ. ເອົາ ໂອເຄເດີນ້ອງເດີ. ໂດຍ. ສ່ຳນັ້ນແຫຼະເດີ ຄັນວ່ານັ້ນນີ້ບໍ່ແລງພຸ້ນລະ ອາດຊິເຂົ້າມາໃໝ່. ໂດຍ. ກິນເຂົ້າກ່ອນບາດນີ້ເດີ. ໂດຍ ຂອບໃຈເດີ. ຂໍໃຫ້ເດີນທາງປອດໄພ ພະເຈົ້າອວຍພອນເດີ. ລະມີຫຍັງກະເບິ່ງນຳຊ່າງເພິ່ນເນາະ. ໂດຍ. ມາຊ່ອຍກັນ ມີແຕ່ຕອນແລງກໍຈັ່ງໄປຢືມຈັກເຂົາເຈົ້າມາ ປືນຕັດລະ ຕອນເຊົ້າລະຈັ່ງມາເບິ່ງນຳກັນອີກເທື່ອໜຶ່ງ. ໄປຫັ້ນລະພີ່ນ້ອງເນາະ ເດີນທາງໄປອັນນີ້ກ່ອນ ໄປວຽກຕໍ່ອີກບັດນີ້ພີ່ນ້ອງ ສູ່ເຂດໜອງຄຳດີ ແລ້ວກໍຈັ່ງເຂົ້າໄປບ້ານແກ້ງຫຼວງໃນເນາະພີ່ນ້ອງເນາະ. ນັດທາງພໍ່ຊ່າງເພິ່ນໄວ້ແລ້ວທາງນັ້ນກະ ເອົາ ວ່າຊິເຂົ້າໄປຢ້ຽມຢາມທາງອັນນ້ອງອ່ອນແມ່ລູກສີ່ພີ່ນ້ອງ ແຕ່ວ່າລາວບໍ່ຄ່ອຍຢູ່ເນາະ ຢູ່ເຮືອນຢູ່ຊານ ກໍເລີຍຟັງເບິ່ງກ່ອນພີ່ນ້ອງເອີຍ ແມ່ນຕອນແລງກໍຊ່ວງອັນນີ້ແຫຼະຈັກໜ້ອຍເນາະພີ່ນ້ອງເນາະ. ຕິດຕາມອັບເດດຢ້ຽມຢາມໃຫ້ທາງພໍ່ລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ຕິດຕາມເບິ່ງຜົນງານນຳກັນ ເບິ່ງຈົນແລ້ວຈົນຖ້ວມແລ້ວພີ່ນ້ອງເນາະ. ເອົາເນາະ ສຸກທາງກາຍສະບາຍທາງໃຈ ທັງຜູ້ເບິ່ງ ທັງຜູ້ແຍງ ທັງຜູ້ໃຫ້ ແລະກໍທັງຜູ້ຮັບນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ບໍ່ສຽງລາໄປກ່ອນເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.